ນົກຫຍັງ? ສະບາຍດີເບິດທຸກຄົນເນາະ, ມື້ນີ້ກໍພົບກັບຂ້ອຍຄືເກົ່າ ແລ້ວກະໝູ່ຂ້ອຍຄືເກົ່າ ເຈົ້າແທັກຄົນຫຼໍ່ຄົນເດີມ ຂາຍກາເຟລົດຕູ້ຂາວເນາະທຸກຄົນ. ມື້ນີ້ກະບໍ່ມີຫຍັງເນາະ ມາຫາຢູ່ຫາກິນແບບວິຖີຂອງຄົນຫາກິນລະເນາະ. ມື້ນີ້ກໍຈັບເບັດມາຄົນລະຄັນ ໄດ້ຫຍັງທາງໜ້າກໍບໍ່ຮູ້ລະ. ມື້ນີ້ໝາຍທີ່ແທັກພາມາກໍຄືລຸຍປ່າຜັກຕົບ ປ່າຜັກອີ່ຫຍັງຕ່າງໆນະ ໂອ້ ປ່າຜືປ່າຫຍັງ ກະປິງກະບັກຫຼາຍທຸກຄົນ. ຈັກເພິ່ນພາຂ້ອຍມາເຮັດຫຍັງຢູ່ນີ້ ຕີປາຕີຫຍັງເນາະ ກໍໄດ້ບໍ່ໄດ້ກໍບໍ່ຮູ້ແຫຼະທຸກຄົນ. ຝາກຕິດຕາມເບິ່ງນຳກັນເດີທຸກຄົນ. ເອົາເນາະທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍ ກໍມີແຕ່ເອົາບັນຍາກາດມາເບິ່ງ ມາໃຫ້ທຸກຄົນເບິ່ງຄົນຊົມເນາະ. ທຸກຄົນໄດ້ຍິນສຽງໂທລະສັບບໍ່? ຂ້ອຍຢາກຖາມທຸກໆຄົນເຄີຍເປັນບໍ່? ອອກໝາຍອອກໄປໃສກະຢ່າ ວິດເຮືອນປຶບນີ້ມີມະນຸດປ້າມະນຸດເມຍນີ້ໂທນຳໂລດທຸກຄົນ. ໃຜເຄີຍເປັນຄືຂ້ອຍບໍ່? ໄປໃສກະຢ່າ ໂທລະສັບນີ້ນະ ວິດເຮືອນໄປປານມັນຈັບ GPS ຂ້ອຍເວີຍ ໂທເລີຍເວີຍ ແບບບໍ່ໄດ້ບອກກະໂທເລີຍທຸກຄົນ. ໃຜເຄີຍເປັນບໍ່? ໃຜເຄີຍເປັນກະຄອມເມັນບອກຂ້ອຍແດ່ເດີ ຂ້ອຍຊິຍອມແລ້ວ ອອກບ້ານກະໂທເລີຍ. ຫຼັງຈາກນັ້ນຂ້ອຍກໍຮູ້ສະຖານະການວ່າຄືຊິບໍ່ໄດ້ປາເນາະ ແທັກກໍໄດ້ເກັບໜໍ່ໄມ້ເນາະ ຂ້ອຍກໍໄດ້ເບິ່ງທຳມະຊາດໄປເລື້ອຍໆເນາະ. ອັນນີ້ກໍເປັນໜອງທີ່ແຍກອອກຈາກໝາຍທີ່ເຮົາມາ ກໍ ໂອ້ ຄວາມອຸດົມສົມບູນກໍຍັງພໍມີຢູ່ ເປັນປານ້ອຍ ປາຂາວ ປາຄໍ່ ປາຂະແຍງ ກໍຍັງເຫັນໃຫ້ຂຶ້ນຫຼາຍເນາະ. ອັນນີ້ກໍເປັນວິຖີຂອງຂ້ອຍເອງເນາະ ທີ່ວ່າມັກມາແບບນີ້ເນາະ. ຂ້ອຍກໍໄດ້ຍ່າງມາເຫັນໝາຍຕໍ່ໜ້າເນາະ ມັນງາມຄືຊິມີປາເນາະທຸກຄົນ. ອັນນີ້ເຮົາກໍຕີໄປຫຼາຍໄມ້ເຕີບກໍບໍ່ໄດ້ ຂ້ອຍກໍໃຊ້ວິຊາກົດ ລຽບຮ້ອຍ ຂ້ອຍກໍໄດ້ມາສອງແຕ້ມເນາະທຸກຄົນ. ໂອ້ ລະດັບຊຽນເຂົາເຮັດກັນຈັ່ງຊີ້ໃດ໋ທຸກຄົນ. ເຮົາມາຫາຢູ່ຫາກິນ ເຮົາກໍຕ້ອງຍອມຮັບສະພາບໂຕຈິງເລີຍວ່າ ເຮົາບໍ່ໄດ້ກໍຄືບໍ່ໄດ້ເລີຍທຸກຄົນ ຕ້ອງຍອມຮັບ. ອັນນີ້ມັນບໍ່ແມ່ນຄອນເທັນເນາະ ອັນນີ້ມັນຄືການຫາຢູ່ຫາກິນແທ້ໆເນາະ. ເອົາ ຂ້ອຍກໍເລີ່ມອາຍແລ້ວເດ້ ຕອນນີ້ມັນລະດັບເທບໃຫ້ຄວາມຮູ້ ໂອ້ ເລີ່ມຂະແໜງຂະແໜງ ເລີ່ມອາຍຕົວເອງແລ້ວທຸກຄົນ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເອົາບັນຍາກາດ ແລ້ວກໍຄວາມເປັນບ້ານໆເຮົາມາໃຫ້ທຸກຄົນທີ່ແບບບໍ່ມີໂອກາດໄດ້ໄປ ໄດ້ຕິດຕາມຮັບຊົມຮັບຟັງ. ຂອບໃຈເດີທຸກຄົນນະ ມື້ນີ້ກໍຝາກທຸກຄົນກົດໄລ ກົດໃຈ ກົດຕິດຕາມໃຫ້ແດ່ເດີ ຂອບໃຈເຈົ້າ.